ສະບາຍດີທຸກຄົນ. ໄປ ມື້ນີ້ສະຕິກພາມາຊື້ເຄື່ອງຢູ່ຮ້ານອາຫານເອເຊຍ. ດົນລະເດທີ່ສະຕິກບໍ່ໄດ້ມາ ຕັ້ງແຕ່ດົນ ຖືວ່າດົນ ດົນ ດົນຫຼາຍ. ຊິພາທຸກຄົນເບິ່ງວ່າລາຄາຍັງປ່ຽນໄປບໍ່ ລາຄາແພງຂຶ້ນບໍ່ວ່າຊັ້ນຊະ. ແຕ່ແນ່ນອນເດີ ຕ້ອງແພງຂຶ້ນ ແຕ່ວ່າບໍ່ໄດ້ ປະມານຈັກເດືອນ ເຮົາບໍ່ຊ່າງຊິເວົ້າຈັກເດືອນ ເຮົາປະມານ 4-5 ເດືອນລະບໍ ແມ່ນບໍ? ເພາະວ່າສ່ວນຫຼາຍສະຕິກກໍມີແຕ່ສົ່ງຜົວມາຊີ້ນະ ສົ່ງຜົວມາໃຫ້ລາວຊື້ອັນ ສ່ວນຫຼາຍກໍມີແຕ່ຊື້ເຄື່ອງປຸງຊີ້ນະ ກໍເລີຍສະຕິກກໍເລີຍບໍ່ມາ. ແຕ່ບໍ່ຮູ້ ເວລາປ່ຽນ ມັນເປີດ 9 ໂມງ ວັນຈັນຫາວັນເສົາ ວັນທິດປິດ. ເປີດ 9 ໂມງຫາ 1 ໂມງເຄິ່ງ ເປີດອີກ 2 ໂມງເຄິ່ງ ແລ້ວກໍປິດອີກ 7 ໂມງ. ຕອນນີ້ອັນ 2 ໂມງເຄິ່ງເປະ. ຄົນມາຖ້າຫຼາຍໆ ເຫັນບໍ່ ຢູ່ນອກ ຢູ່ນອກຄົນເຕັມນະ ຄົນຖ້າຊື້ເຄື່ອງ ຄົນຖ້າເຂົ້າຮ້ານ ແບບນີ້ແຫຼະ. ອັນນີ້ຕອນທີ່ສາວຕິກມາຢູ່ຝຣັ່ງເສດມາຕົກໃຈ ເພາະວ່າເຂົ້າຮ້ານເນາະ ຢ່າງບາງຮ້ານທີ່ເຂົາເຈົ້າເປີດເປັນເວລາຊີ້ນະທຸກຄົນ ແລ້ວແບບມັນມາ ມີຄົນມາຖ້າຄິວຫຼາຍຊີ້ ແລ້ວກໍຮູ້ສຶກແບບເປັນ ອັນນີ້ກໍເປັນແບບ ເປັນອີກຢ່າງທີ່ສາວຕິກເປັນ culture shock culture shock ຂອງສາວຕິກຄືກັນ ເປັນອີ່ຫຍັງທີ່ເຮັດໃຫ້ສາວຕິກຕົກໃຈ ແບບບໍ່ເຄີຍເຫັນວ່າຊັ້ນຊະ ຢູ່ບ້ານເຮົາ ແບບນີ້ລະມາຖ້າຄິວ ອັນ ຖ້າຄິວຖ້າຮ້ານເປີດຈັ່ງຊີ້ນະ. ນັ້ນແຫຼະ ແລະ ເປີດແລ້ວເດ້ທຸກຄົນ. ໄປຫຼຸດ ຫຼຸດ ຫຼຸດ ຫຼຸດ. ສະຕິກເຫັນເບລີແບບນີ້ບໍ່ເປັນຫຍັງດອກ ເຫັນບໍ່? ຖ້າຄົນໄປກ່ອນ. ເນາະ ເປັນຫຍັງຕາແປກບໍ່ ມາຖ້າອັນ ຖ້າຄິວກັນເຂົ້າຮ້ານຊີ້ນະ ເປັນອີ່ຫຍັງທີ່ແບບ ກໍໂອເຄກັນ ລາວແບບ ບໍ່ຊ່າງວ່າມັນແປກ ຊິເວົ້າຫຍັງ. ພວກມື້ນີ້ຊິພາທຸກຄົນເບິ່ງວ່າລາຄາມັນຊິແພງຂະໜາດໃດຊີ້ນະ. ລາຄານັ້ນບໍ່ມີຫຍັງເອົາຫຼາຍດອກ ມື້ນີ້ບໍ່ມີເງິນຊື້ຫຼາຍມາ ເພາະວ່າທຸກຢ່າງມັນແພງຊີ້ນະ. ເຈົ້າຊຸບຢາແລ້ວແລ້ວ. Ah, je fais la vidéo, attends, je t'attends. C'est toi qui paye. Quoi ? C'est toi qui paye. Oui, je sais, chérie, mais faut finir ça, bien sûr, du travail. Ouais, je t'attends. ເປັນຜົວຈ່າຍມື້ນີ້ ເປັນຜົວຈ່າຍ. ລາວບອກວ່າເປັນຫຍັງບໍ່ໄປ ສະຕິກວ່າເຮັດວິດີໂອ ສະຕິກກໍເລີຍຍົກເພິ່ນມາເປັນເຈົ້າຈ່າຍມື້ນີ້. ສ່ວນຫຼາຍມີແຕ່ຄົນແກ່ ທຸກຄົນກໍຖືວ່າຄົນແກ່ ຄົນແກ່ຫົວຂາວ. Ah, c'est quoi ça ? Le magasin sera fermé le jeudi. Ah. 1er mai, 8 mai et 29. ຢູ່ຝຣັ່ງເສດເດືອນນີ້ລະທຸກຄົນ ເດືອນ 5 ລະ ເປັນເດືອນທີ່ມີຫຍັງວ່າ ອັນ ມື້ພັກຫຼາຍ ມີມື້ພັກສາມມື້. ວັນທີ 1 ເດືອນ 5 ເປັນມື້ແຮງງານ ລະວັນທີ 8 ຫຍັງ ວັນທີ 8 ກໍພັກຄືກັນ. ສະຕິກບໍ່ແນ່ໃຈ ມື້ອື່ນນີ້ນີ້ວັນທີ 8 ວັນທີ 8 ກໍພັກ ແຕ່ສະຕິກບໍ່ແນ່ໃຈວ່າແມ່ນພັກອັນບ້ານຫຍັງ. ແລ້ວກໍວັນທີ 19 ວັນທີ 29 ອີກ ກໍໝາຍຄວາມວ່າລູກຕ້ອງຢູ່ບ້ານ ແຕ່ກໍບໍ່ເປັນຫຍັງດອກເນາະ. ເກວິນລົງໂທລະສັບ ກວນຜົວ. ສະຕິກຖ້າຢູ່ລົດ ຖ້າລາວສູບຢາແລ້ວ. YouTube ຊິບໍ່ປິດຊ່ອງສະຕິກບໍ່? ສູບຢາໂຊ ໄປ ໄປ ຊິພາທຸກຄົນໄປເບິ່ງລາຄາເຄື່ອງ. ຕ້ອງສົ່ງເວລາຈັກ ຊິໃສ່ໃນແບມບູ. ກັບບ້ານ. ເມື່ອກີ້ໄປຢູ່ໃນຫ້າງເອເຊຍລະ ວ່າຊິເຮັດວິດີໂອ ແຕ່ບໍ່ໄດ້ຫຼາຍ ແລ້ວກໍມັນມີຄົນຫຼາຍ ແລ້ວມັນແບບເກງໃຈຊີ້. ໂອ້ ຈ້າ Tu fais quoi là ? Mais pas ici. Ici, ici. ກະຫັ້ນແຫຼະ ບໍ່ໄດ້ເຮັດວິດີໂອ ເຮັດໜ້ອຍດຽວແຕ່ບໍ່ໄດ້ເຮັດ ມັນມີຄົນຫຼາຍ ແລ້ວກໍເກງໃຈຊີ້ນະ ຄືວ່ານະ ຄືທີ່ຫຼາຍຄົນຮູ້ຢູ່ຕ່າງປະເທດ ເຂົາເຈົ້າຊີຣຽສກ່ຽວກັບ private private ຫຼາຍ. ເຄວິນຄືກັນ ລາວກໍບໍ່ມັກອອກວິດີໂອປານໃດ ເຮັດວິດີໂອແລ້ວຊິຮ້າຍກັນຕະຫຼອດ. ເຮັດວິດີໂອແລ້ວຊິຕີກັນຕະຫຼອດ. ເປັນນັກສະແດງທີ່ບໍ່ມີເງິນເດືອນ ບໍ່ມີເງິນເດືອນ ນັກສະແດງ. ນັກສະແດງ ບອກເວົ້າຫຍັງ ບອກເຮັດຫຍັງກໍບໍ່ເຮັດ. ນັກສະແດງບໍ່ມີເງິນ. ນັກສະແດງຕ້ອງມີສະຄຣິບເດີ ເຈົ້າບອກກໍບອກເຮັດຫຍັງຈະບໍ່ເຮັດ ເຂົາບອກໄປ ໄປ. Someone character ຄົນເດີນ behind something salary. ຖ້າເຈົ້າເຮັດແບບນີ້ ເຈົ້າຊິມີສະປອນເຊີ Red Bull ເສຍ ເພາະເຂົາເປັນພາດເນີຢູ່. ໃຊ່ ສະປອນເຊີ Red Bull ແມ່ນ Red Bull ສະປອນເຊີຂ້ອຍ. ປາກໃຫຍ່ໂພດ ບໍ່ໄດ້. ເຫັນຝຣັ່ງຄົນອື່ນລະ ຜົວຝຣັ່ງຄົນອື່ນ ເມຍຝຣັ່ງຄົນອື່ນເຂົາເຮັດວິດີໂອລະ ເມຍເຮັດຫຍັງໃຫ້ກິນກໍກິນເນາະ. ອັນນີ້ລະ ໂອ້ ກິນຍາກທີ່ສຸດ. ຄວາມຈິງສາວຕິກເຮັດອາຫານເປັນນະ ແຕ່ວ່າ ທີ່ເປັນພໍ່ຄົນເຮັດອາຫານ. ຫວາ ຂ້ອຍກໍເຮັດເປັນ. ເຈົ້າຍາກທີ່ສຸດ ຍາກອັນນີ້. ໂອ້ຍ ໂອ້ ລູກຊາຍຄືໃຜ? ເອີ ຊິເວົ້າຫຍັງທຸກຄົນຟັງ ລືມແລ້ວ. ເມື່ອກີ້ເຂົ້າໄປໃນຟອງຊາເຊຍ ແລ້ວເຂົ້າໄປແລ້ວ ຕະຫຼອດທຸກຄົນ ບໍ່ຮູ້ເປັນຫຍັງ ເປັນເລື່ອງແປກ ຫຼືວ່າເປັນຫຍັງຄືເກົ່າອີກແລ້ວ ເລື່ອງແປກອີກແລ້ວ ຕະຫຼອດ ຕະຫຼອດເລີຍລະ. ທຸກເທື່ອທີ່ສາວຕິກມາລະແບບຕ້ອງມີຄົນຝຣັ່ງລະ ຄົນແກ່ເປັນລູກຄ້າລະ ຕ້ອງມາຖາມຕະຫຼອດລະ. ເຂົາຄິດວ່າສາວຕິກເປັນພະນັກງານຢູ່ ຂາຍເຄື່ອງຫຍັງ. ຫຼາຍເທື່ອລະໄດ໋ ເຈີຕະຫຼອດ ມື້ນີ້ກໍເຈີອີກແລ້ວ. ມາຖາມຢູ່ໃສ ຂ້ອຍສາມາດຊອກຊອດອັນນີ້ໄດ້ ມາຖາມ. ຂ້ອຍເຂົ້າໃຈເຈົ້າ ເພາະຢູ່ບ້ານທຸກຄົນຄິດເຂົາເປັນພະນັກງານຄືກັນ. ບໍ່ມີໃຜເຂົ້າໃຈຢູ່ ຕະຫຼົກຕະຫຼອດ. My script is finished ອັນທຸກຄົນເຂົ້າໃຈໄໝ ຕະຫຼອດ ມີແຕ່ເຈົ້າບໍ່ຫົວ ບໍ່ທຸກຄົນ. ຢູ່ຂ້ອຍກົງ ເຈົ້າກໍຢູ່ກັບຂ້ອຍດົນກວ່ານັ້ນນະ. ກົງມີລູກສອງຄົນ. ບໍ່ ເຂົາມີຫົກ ມີຫົກ. ເຂົາລອງ educate ເຈົ້າແລ້ວທຸກມື້ ບໍ່ມີຫຍັງ. ປັກຕົກ. ໄປຢູ່ໄທ ເວລາໄປຕະຫຼົກ ຄົນຊີ້ໃສ່ສະລິບ ມີແຕ່ເຈົ້າເຂົ້າໃຈ. ຕະຫຼົກບໍ່ເປັນຕາຕະຫຼົກ. ມັກຄຳບໍ່ດີ ມັກຄຳບໍ່ດີ ຕະຫຼົກຄຳບໍ່ດີ. ແລ້ວມື້ນີ້ຂ້ອຍເອົາໂລດຈະເວົ້າຄຳບໍ່ດີເທື່ອນີ້ ຄຳຫຍັງທີ່ເຈົ້າເວົ້າໄດ້? ອັນນີ້ວິ ຂ້ອຍຂີ່ລົດລະ ຂ້ອຍທຳມາດີ. Just ເວົ້າແຕ່ປາກ ບໍ່ຕ້ອງເບິ່ງ. ແລ້ວເຈົ້າຢາກອາຍຸ 31 ນະ. ເຈົ້າຮຽນຄຳຫຍັງ ຄຳບໍ່ດີຢູ່ໄທ? ບໍ່ແມ່ນຄຳບໍ່ດີ ເປັນທາງເວົ້າບໍ່ດີ. ມື້ນີ້ເຈົ້າເວົ້ານະ ເວົ້າບໍ່ດີ ບໍ່ແມ່ນຄຳບໍ່ດີ. ເພາະວ່າສ່ວນຫຼາຍລະ ຄຳບໍ່ດີຄືພາສາໄທ ໂອ້ໂຫ ມອງເຫຍໄດ໋. ຂ້ອຍມີບັນຫາກັບຄົນເລີຍ ອໍ ກັບຄຳນີ້ ຂ້ອຍກັບກະເທີຍ. ໂອ້ ເຮົາຈະບອກຄົນລາວ ເອີ ເວົ້າອັນເລື່ອງເຄວິນດີກວ່າ. ກະເທີຍເບິ່ງຂ້ອຍ ໂອ້ ເຫຍໄດ໋. ໂອ້ຍ ມີເລື່ອງເຄວິນ ມີອັນບັນຫາກັບອັນສາວປະເພດສອງ ອັນຢູ່ໂຮງແຮມນະ ຈະບອກຂ້ອຍ ແມ່ນບໍ່? ຈະບອກ ອັນເວລາເຈົ້າຕື່ນມາແລ້ວເຈົ້າເຫັນກະເທີຍມາໃກ້ໆຕີນ ແລ້ວໃກ້ໆຢູ່ປະຕູລະ. Si tu parles d'où, tu sais. Oh, c'est histoire de toi, chérie. ເຈົ້າເຄີຍບອກຂ້ອຍວ່າຢູ່ລາວມີກະເທີຍຊິໄປຫາເຈົ້າລະ ເວລາເຈົ້ານອນຢູ່ໂຮງແຮມ. ເປັນເລື່ອງດົນນະ ຊັ້ນລືມ. ອັນນີ້ເປັນສະຕໍຣີຄຸຍກັບເຈົ້າ ບໍ່ຕ້ອງ ບໍ່ຕ້ອງຮູ້. ເຮົາບໍ່ຕ້ອງບອກ ມັນກໍເປັນ something ໜ້ອຍໜຶ່ງ. ຕະຫຼົກ ຕະຫຼົກສຳລັບເຈົ້າ ເພາະວ່າເຂົາເປັນວິກຕິມ. ເປັນຄົນທໍລະມານ ເຂົາເປັນວິກຕິມ. ຂ້ອຍນອນຄົນດຽວສະບາຍ ບໍ່ມີເສື້ອຜ້າ. ຄົນກະເທີຍນະ ມາເປີດປະຕູກັບມີດ. se pasa, oui, je sais. ແບບມັນຄຳເວົ້າ ລາວເວົ້າ ລາວ ບາງທີລາວບໍ່ໄດ້ໝາຍຄວາມວ່າຈັ່ງຊັ້ນ ລາວເວົ້າເປັນກະເທີຍບ້າຢູ່ແລ້ວ ຈັ່ງຊີ້ນະ. ຄວາມຈິງຖ້າເປັນຄົນອື່ນຟັງ ຊິຄິດໄປແນວອື່ນ ຈັ່ງໃດກໍໄດ້ ແຕ່ວ່າລາວເວົ້າແບບນີ້ລະ ແບບນີ້ ພາສາລາວຄືກັນ ແບບເວົ້າລວງປີນຊີ້ນະຄົນ. ເພາະວ່າພາສາລາວ ພາສາໄທເນາະ ຖ້າເຮົາເວົ້າລວງປີນແລ້ວຄວາມໝາຍມັນປ່ຽນຈັ່ງຊີ້ນະ. ທຸກພາສາເລີຍ ຖ້າເຮົາເວົ້າລວງປີນແລ້ວຄວາມໝາຍມັນກໍປ່ຽນ. ອັນໃນເລື່ອງນີ້ລາວບອກສະຕິດົນລະ ແຕ່ຫາກນັ້ນ ຕອນປີທີ 1 ປີທີ 2 ມີຫຼາຍເລື່ອງ ເວົ້າໃຫ້ຟັງ. ຂ້ອຍຈື່ຕອນຢູ່ລາວ ຕອນຢູ່ລາວກໍໄດ້ມາແລ້ວ ເຈົ້າລະເຮັດທຸກຢ່າງແລ້ວ ຂ້ອຍເຂົ້າໃຈນະ. ຂ້ອຍຄຸຍກ່ຽວກັບຄົນ ຄືຂ້ອຍຄຸຍກັບຄົນເປັນບ້າທຳມະດາ ຕ້ອງເວົ້າຊ້ານະ. ຂ້ອຍ ເຈົ້າບໍ່ເບິ່ງນີ້ຊິລະ ຂ້ອຍກໍລະບາລະ. ເຈົ້າຄຸຍກັບຂ້ອຍ. Je sais ແຕ່ບໍ່ເບິ່ງນີ້ je sais. ຂີ່ລົດເບິ່ງລະ ເຈົ້າເຝົ້າກັບປັກ c'est tout. ອັນສິ່ງທີ່ສະຕິກລະພູມໃຈເຄວິນທີ່ສຸດອະ ທີ່ແບບແຮັບປີ ມີຄວາມສຸກທີ່ສຸດ ກໍຄືຕັ້ງແຕ່ຢູ່ນຳກັນມາ ຕອນປີທຳອິດຕອນຢູ່ລາວລະ ແບບຕົວຢ່າງເວົ້າງ່າຍໆຊີ້ນະ ເວລາແບບ ເວລາເບິ່ງໜັງນຳກັນຊີ້ ເວລາເບິ່ງໜັງລະແບບເປັນພາສາຝຣັ່ງເສດເນາະ ຝຣັ່ງເສດລະແບບ ລາວຊິອະທິບາຍກ່ອນນະ ຢ້ານເຮົາບໍ່ເຂົ້າໃຈຊີ້ນະ ບາງທີຈົນເບື່ອ ບາງທີຈົນເບື່ອ ເພາະວ່າອັນ ກໍເຂົ້າໃຈ ລາວຢາກໃຫ້ເຮົາເຂົ້າໃຈນຳກັນຊີ້ ລາວກໍເລີຍແບບເຮັດໃຫ້ເຮົາເຂົ້າໃຈວ່າ ໂອເຄ ຄວາມໃສ່ໃຈຂອງເຂົາຊີ້ນະ ເຮົາກໍເລີຍແບບຮູ້ສຶກມີຄວາມສຸກ. ແຕ່ເທື່ອທີ່ເບິ່ງຫວ່າງ ຫຼືວ່າຫຍັງກໍຢ່າ ເບິ່ງພາສາລາວ ລາວຊິພະຍາຍາມທີ່ສຸດລະ ພະຍາຍາມແບບອະທິບາຍໃຫ້ເຮົາເຂົ້າໃຈຊີ້ນະ. ອັນນີ້ເປັນອີກອັນຂໍ້ດີໜຶ່ງທີ່ແບບດີ ແບບດີ ແບບດີ ອາລະ ເຂົາເວົ້າດີກັບເຈົ້າອະ. ຈະຟັງ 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 ບໍ່ເຂົ້າໃຈ. ຂ້ອຍເວົ້າເວລາອັນ ເວລາເພີ ເວລາແຟກຢູ່ວິດີໂອ ຂ້ອຍເວົ້າດີກັບເຈົ້າ ແຕ່ຂ້ອຍເວົ້າບໍ່ມ່ວນກັບເຈົ້າຊື່ໆ. ເວລາປິດໂທລະສັບ. C'est pas ça. Festival ທຸກຄົນ. ໂອ້ ມັນກໍຂ້ອຍທຸກມື້ນະ. Moi, je parle de histoire de nous là. Quand la première année, quand on était au Laos, on était au Laos, chaque fois quand on regarde la film, toi, tu as d'abord, tu dois Le film. Le film, d'abord, toi, d'abord, là, me expliquer tout le temps. C'est comme ça, parce que la film en français, c'est ຂ້ອຍແຮັບປີ ມີຄວາມສຸກ ແບບ petite chose comme ça, après ແບບລ່ອງໆ ແລ້ວແບບ je sais pas ເປັນພລູ ເປັນພລູ ຫຼືແບບເຈົ້າເທກແຄຂ້ອຍ ເຈົ້າໃສ່ໃຈຂ້ອຍ ເຈົ້າຄິດ about me, pense de moi, penser de moi. ເຊົ້າ ສວຍ ກາງຄືນ ກາງຄືນໄດ້ກໍ ໂທລະສັບ ປົກກະຕິຕ້ອງຮອດ ອັນນີ້ບໍ່ຮອດ. Parce que moi, j'aime pas trop là. ເຈົ້າບໍ່ຮອດ. C'est de ça, le sauce comme open mind. Non, c'est pas ça. Open mind. Le sauce comme ça. Pas. ແຕ່ເປັນຜູ້ແມ່ຟັງເຂົາເຂົ້າໃຈ ເຂົາບໍ່ໄດ້ເວົ້າ ນີ້ເປັນຄົນ ໂອ້ນະ ຕູ້ຢາໂນ ມີເປັນ ໂອ້ ເປັນ FC ຂ້ອຍຢູ່ເດ້ ລາວແຊ YouTube ຂ້ອຍ ຂໍໂທດ ສາວ່າລາວຫົວກ່ອນຄົນທຸກຄົນ ກ່ອນທຸກຄົນ ບໍ່ມີໃຜເຂົ້າໃຈ ລາວຫົວກ່ອນກວ່າທຸກຄົນ ລາກ່ອນ ໃຜຊິບໍ່ເຂົ້າໃຈ ລາວຫົວກ່ອນກວ່າທຸກຄົນ ກໍບໍ່ໄດ້ເປັນພາສາລາວອັນນີ້ ກໍ ໂດຍ ເຈົ້າເກັ່ງພາສາລາວທີ່ສຸດ ກໍ ເຂົາຍັງບໍ່ໄດ້ຢາກກວດ ມີສຸກເຄ ກໍຊິມີບັນຫາຫູຄືລູກສາວ ກໍມີແລ້ວ ບໍ່ໄດ້ຍິນ ນັ້ນແຫຼະ ເມື່ອກີ້ບໍ່ໄດ້ຖ່າຍຄລິບວິດີໂອຈ້ຳທຸກຄົນ ແບບນີ້ສາວຕິກກັບເຄວິນຢູ່ນຳກັນ ບໍ່ແມ່ນວ່າບໍ່ຮ້າຍກໍໄດ້ທຸກຄົນ ກໍຜິດກັນຕະຫຼອດນະ ຜິດກັນ ສ່ວນຫຼາຍຜິດກັນແຕ່ເລື່ອງບໍ່ເປັນເລື່ອງ ຜິດກັນແຕ່ເລື່ອງລູກ ບາງທີກໍຜິດກັນເລື່ອງ ບໍ່ຊ່າງເວົ້າເລື່ອງອາຍຸອາແຍະຊີ້ນະ ຜິດກັນແຕ່ແບບບໍ່ໄດ້ຜິດນະ ອີລິກິໂລຊີ້ນະ ຜິດກັນບໍ່ເວົ້ານຳກັນ ແລ້ວບັດນັ້ນລະກໍເວົ້ານຳກັນ ໃຈເຢັນກໍເວົ້ານຳກັນ ແຕ່ຢູ່ນຳກັນກໍເອົາມາຢອກກັນແບບນີ້ນະ ຊີວິດມີສີສັນ ເຄວິນລະເປັນແບບນີ້ ແຕ່ສ່ວນຫຼາຍສາວຕິກເປັນຄົນຊີຣຽສ ເຈົ້າຢ່າໃຈຕັ້ງໃຈ ເປັນຄົນຊີຣຽສ ສາວຕິກກໍແບບນີ້ລະ ເຄວິນລະມັກເວົ້າເລື່ອງ 18 ບວກລະ ສາວຕິກລະບໍ່ມັກແບບເວົ້າແບບນີ້ລະ ຄຳເວົ້າແບບ ບໍ່ມັກປານໃດ ຂ້າທຸກຄົນ ບໍ່ແມ່ນຄົນ ຊະ ນີ້ເປັນຕັ້ງແຕ່ເກີດ. ແມ່ນລະ ເຂົາເປັນຕຸກກະຕາ. ເປັນ ເຈົ້າອິນໂນເຊັນ. ໂອ້ ຂ້ອຍ ຕັ້ງແຕ່ເກີດ ເປັນອິນໂນເຊັນ. ບໍ່ມີໃຜເຂົ້າໃຈຂ້ອຍ. ເປັນຕຸກກະຕາ. ໂອ້ຍ ບໍ່ມີໃຜເຂົ້າໃຈຫົວໃຈຂ້ອຍ. ເນາະ ບໍ່ມີໃຜເຂົ້າໃຈຂ້ອຍ. ກັບບ້ານແດດຮ້ອນໆ ທຸກຄົນ. ຄລິບວິດີໂອຍາວເລີຍ. ຮ້ອນ 19 ບໍ່ໄດ້ຮ້ອນໄດ໋. ຮ້ອນ ແຕ່ວ່າຮ້ອນເວລາຢູ່ແດດ ແລ້ວຖ້າຢູ່ຮົ່ມລະໜາວ. ສຳລັບລາວໜາວທີ່ສຸດ. ຂ້ອຍຢູ່ຝຣັ່ງຫຼາຍປີແລ້ວ. ຮ້ອນຊິຕາຍແລ້ວມຶງ. ອັນນີ້ຂ້ອຍຄິດວ່າມັນກໍ expect ຢູ່ ຄິດວ່າຕ້ອງອອກເສື້ອຜ້າ ເພາະເວລາຮ້ອນບໍ່ເຂົ້າໃຈ. ເຈີກັນໃໝ່ຄລິບໜ້າທຸກຄົນ. ອັນນີ້ເຈັກເວີຍ.